ເອົາ ສະບາຍດີ ສະບາຍດີ ສະບາຍດີຕອນສວຍໆ ພີ່ນ້ອງ FC ຂອງອ້າຍບ່າວເພັດ ຄົນມັກຮັກການກະເສດ. ພົບກັນເຊັ່ນເຄີຍກັບບັນຍາກາດແດດໆ ມື້ນີ້ວັນພັກວັນຜ່ອນ ມີເວລາມາເຊັກສຸຂະພາບສັດ ຫຼືວ່າສະມາຊິກ ພີ່ນ້ອງເອີຍ. ທ່າມກາງບັນຍາກາດກຳລັງຮ້ອນອົບເອົ້າ ກໍເປັນໜ້າທີ່ພູມໃຈຂອງຊາວກະສິກອນເຮົາ ໂດຍສະເພາະກັບຜູ້ທີ່ກຳລັງກັບເກັບກ່ຽວຜົນຜະລິດເຂົ້ານາປີ ເປັນເຂົ້າດໍເນາະ. ທ່າມກາງສາຍແດດມື້ນີ້ຖືກອົກຖືກໃຈໝົດບັນດາທ່ານເນາະ ພີ່ນ້ອງຊາວກະສິກອນເຮົາ. ອ້າຍບ່າວເພັດກໍເຊັ່ນດຽວກັນ ມາຢາມສະມາຊິກກໍຖືວ່າແຂງແຮງ ຫຼັງຈາກແດດອອກ ກໍເລີຍເອີ້ນເພິ່ນມາ ເອີ້ນເພິ່ນມາກວດກາ ແລ້ວເພິ່ນກໍມາເນາະ ພີ່ນ້ອງເນາະ. ຮູ້ຈັກຄວາມຫຼາຍ ກິນອີ່ມແລ້ວກໍລົງມາ ເອີ້ນແລ້ວກໍມາ. ອັນນີ້ແມ່ນການກວດກາ ກວດສອບນະ ບໍ່ໄດ້ມາ ມື້ວານກໍບໍ່ໄດ້ມາ ໃຫ້ພໍ່ຕູ້ກັບລູກຊາຍມາ. ມື້ນີ້ກໍມາ ຖືວ່າ ໂອ້ ດີໃຈເນາະ ທີ່ແດດເຮັດໃຫ້ຄອກສັດ ແລ້ວກະພືດພັນທັນຍາຫານເຮົາຫານໃຈໄດ້ ພີ່ນ້ອງເອີຍ. ຊິເປັນໝູ ເປັນໄກ່ ເປັນແບ້ເນາະ. ກໍນອກຈາກນັ້ນກໍຖືວ່າເປັນການໂຊກດີເນາະ ອີກເທື່ອໜຶ່ງ ຕ້ອນຮັບສະມາຊິກໃໝ່ ກໍວ່າຫຼັງຈາກປະສົບພົບພໍ້ຝົນຕົກລິນ ກໍເປັນອັນຫຍຸ້ງຍາກ ແຕ່ວ່າຜ່ານການສິ່ງຫຍຸ້ງຍາກກໍມີການຕອບແທນເຮົາເນາະ ຜົນຜະລິດຜົນກຳໄລ. ຈັກໜ້ອຍຊິນຳພາພວກທ່ານໄປເບິ່ງ. ມາແລ້ວເຫັນເກີດລະ ພີ່ນ້ອງເອີຍ ເປັນແບ້ຫົວສາວເນາະ ແບ້ຫົວສາວ. ຫຼັງຈາກເກີດຢູ່ໃນຄອກສູງ ອ້າຍບ່າວເພັດບໍ່ໄດ້ຈັບເຂົ້າຄອກແຍກ ກໍເລີຍວ່າເກີດເອງ ເກີດເອງກໍໄດ້ຈັບມາໃສ່ຄອກອະນຸບານ. ນີ້ພີ່ນ້ອງເອີຍ ເປັນແມ່ຫົວສາວ ເປັນແມ່ສະແໜນເດີ ສະແໜນເດີນີ້ເດີ ເພາະວ່າມີຕິ່ງຢູ່ຂ້າງ. ພວກນີ້ເປັນສະແໜນ ເປັນແບ້ທີ່ມີນ້ຳນົມຫຼາຍ. ເກີດອອກມາໂຕໜຶ່ງ ແບ້ຫົວສາວກໍແນ່ນອນເນາະ ໂຕໜຶ່ງອາດຈະໃຫຍ່ ອາດຈະໃຫຍ່ໄວ ນ້ຳນົມກໍຈະພຽງພໍເນາະ. ຖືວ່າປະສົບຜົນສຳເລັດແລ້ວ ຖ້າວ່າເກີດແຂງແຮງອັນນີ້. ອັນນີ້ເກີດຕາມທຳມະຊາດ ອ້າຍບ່າວເພັດບໍ່ໄດ້ມາ ກໍເປັນບຸນວາສະໜາທີ່ວ່າຜັກດັນ ຫຼືວ່າເປັນກຳລັງໃຈໃຫ້ອ້າຍບ່າວເພັດເນາະ ທີ່ເປັນຄ່າຕອບແທນໃນການບຸກບືນສູ້ຊົນ ແລະກະການທົດລອງ. ສິ່ງທີ່ດີສຸດແນະນຳບັນດາທ່ານເນາະ ທີ່ຜູ້ຈະລ້ຽງໃໝ່ ຖ້າຫາກຕິດຕາມເບິ່ງ ອາດຈະເກີດແລ້ວກໍໃຫ້ຂັງ ແລ້ວກໍເອົາຫຍ້າໃຫ້ກິນເປັນການດີທີ່ສຸດ. ອັນນີ້ກໍຖືວ່າມື້ຄືນນີ້ຝົນບໍ່ຕົກເນາະ ຖ້າຝົນຕົກອາດຈະໄປເກີດຢູ່ບ່ອນອື່ນ ແລ້ວມັນອັນຕະລາຍ ຈະບໍ່ໄດ້ຮັບຜົນ. ເປັນໂຕແມ່ ກໍຖືວ່າອອກມາອີກແລ້ວເນາະ ອອກມາອີກແລ້ວໜຶ່ງແຕ້ມ ກໍເປັນການຕໍ່ຍອດ ຖ້າເປັນໂຕແມ່ ເປັນການຕໍ່ຍອດ. ຖ້າຫາກວ່າເປັນໂຕຜູ້ ຖ້າຫາກເປັນໂຕຜູ້ ກໍຈະເປັນຕົ້ນທຶນໃຫ້ເຮົາເອົາໄປຕໍ່ຍອດໃນຊື້ວັດສະດຸເນາະພີ່ນ້ອງ. ກໍບໍ່ແນ່ໃຈ ດຽວນີ້ຖືວ່າສັບສົນຢູ່ ຊິແມ່ນອີນີ້ບໍ່ເກີດເນາະ ຫຼືວ່າຊິແມ່ນອີນັ້ນເກີດ. ອັນນີ້ແຫຼະມັນກໍຄ່ອນຂ້າງສັບສົນ. ຖ້າຫາກວ່າບັນດາທ່ານມືໃໝ່ນີ້ ຖ້າເຫັນມັນເກີດ ຈະຈັບໃຫ້ມັນກິນນົມເລີຍ ກໍຈະຈື່ກິ່ນຂອງແມ່ມັນເນາະ. ອັນນີ້ຈັກຊິແມ່ນໂຕໃດຄັກແນ່. ແຕ່ວ່າອ້າຍບ່າວເພັດຄິດວ່າອາດຈະນະ ອາດຈະເປັນລູກຂອງອີນີ້ເນາະ ຄິດວ່າ. ແຕ່ວ່າກໍເປັນຄຳຖາມ ແລ້ວກໍເປັນບົດຮຽນ ເປັນຫຍັງຄືວ່າໂຕນັ້ນໃຫ້ກິນນົມ ກໍບໍ່ແນ່ໃຈ ຫຼືວ່າແມ່ນັ້ນກໍຈະເກີດແລ້ວຫຼືບໍ່ເນາະ. ແຕ່ວ່າອ້າຍບ່າວເພັດບໍ່ເຫັນ ບໍ່ເຫັນລູກດຽວນີ້ ກໍເປັນຄຳຖາມອັນໜຶ່ງ ອັນທ້າທາຍ ແລ້ວກໍເປັນບົດຮຽນທີ່ເຮົາຈະໄດ້ທົດລອງກັນໄປພີ່ນ້ອງ. ຊາວລ້ຽງແບ້ເຮົານີ້ ສົງໄສອາດຈະເປັນລູກຂອງໂຕນີ້ເນາະ ອາດຈະເປັນລູກຂອງໂຕນີ້ ເພາະວ່າເບິ່ງອະໄວຍະວະກໍຖືວ່າຍັງມີຊຸ່ມ ແຕ່ວ່າເບິ່ງພວງນົມກໍຖືວ່າໃຫຍ່ຢູ່ພີ່ນ້ອງ. ແຕ່ວ່າເລື່ອງກິນ ໃຫ້ກິນນົມ ໃຫ້ກິນໝົດ ອີນີ້ກໍໃຫ້ກິນ ແຕ່ອີນັ້ນ ແຕ່ວ່າເບິ່ງອະໄວຍະວະຈະບໍ່ເຫັນວ່າຈະ ແມ່ນີ້ບໍ່ເຫັນວ່າຈະແບບນັ້ນ ຫຼືວ່າເກີດລະບຸ ແຕ່ທີ່ຈິງແມ່ນີ້ຈະຖືພາແຕ່ຕອນເນາະ ຖືພາແຕ່ຕອນດົນພຸ້ນ ແຕ່ວ່າດຽວນີ້ທ້ອງລົງລະອາດຈະເກີດອັນໃດອັນໜຶ່ງ ເປັນຄຳຖາມຂອງອ້າຍບ່າວເພັດເນາະ. ຖ້າວ່າແມ່ນີ້ເກີດ ສະແດງວ່າບໍ່ເຫັນລູກເນາະ ບໍ່ເຫັນລູກນີ້ ແຕ່ວ່ານົມນີ້ໃຫ້ກິນພີ່ນ້ອງເອີຍນະ. ແຕ່ວ່າຜ່ານການສັງເກດເບິ່ງນົມສະເພາະອີນີ້ ກໍຖືວ່າເຕົ້ານົມຈະບໍ່ໃຫຍ່ເນາະ. ອ້າຍບ່າວເພັດກໍສັບສົນຢູ່ພີ່ນ້ອງເອີຍ ແຕ່ທີ່ຈິງໆ ອ້າຍບ່າວເພັດຄິດວ່າອາດຈະແມ່ນແມ່ນີ້ລະເປັນແມ່ຂອງມັນເນາະ ເພາະວ່າເປັນ ຍັງປຽກໆຢູ່ ອະໄວຍະວະເປັນຫີມັນທີ່ເກີດເນາະ ອາດຈະເກີດເມື່ອຄືນນີ້. ສຳລັບໂຕນີ້ນີ້ ອ້າຍບ່າວເພັດກະຈະໄດ້ສຶກສາເບິ່ງກ່ອນ ແຕ່ວ່າເປັນຫຍັງມັນຄືໃຫ້ໂຕນີ້ດູດນົມເນາະ. ອ້າຍບ່າວເພັດກະບໍ່ເຄີຍເຈີ ແລ້ວກະບໍ່ເຄີຍເຫັນ ບັນດາທ່ານ FC ຜູ້ທີ່ມັກຮັກລ້ຽງແບ້ເນາະ ຖ້າຜູ້ໃດຮູ້ກະຄອມເມັນແນະນຳອ້າຍບ່າວເພັດເນາະ. ເດ້ ຈະອອກໄປລະມື້ນີ້ ຫຼືວ່າຈະໄປເກີດບ່ອນອື່ນ ຫຼືເຊື່ອງລູກໄວ້ບໍ ແຕ່ອະໄວຍະວະ ຫຼືນົມພັດບໍ່ຕຶງພີ່ນ້ອງເນາະ. ອັນນີ້ເປັນຄຳຖາມ ແລ້ວກໍເປັນໜ້າສົງໄສ ແຕ່ສຳຄັນໂຕນີ້ແນ່ນອນ ອ້າຍບ່າວເພັດອາດຈະວ່າເປັນໂຕຂອງໂຕນີ້ເນາະ ນົມຕຶງໆ ແລ້ວກໍເລຍ ແລ້ວກໍເອົາລູກໃຫ້ກິນນົມ ແລ້ວກໍອະໄວຍະວະຍັງປຽກໆຢູ່ ອາດຈະເກີດເມື່ອຄືນນີ້ເນາະ. ເອົາ ບັນດາທ່ານເຊັ່ນດຽວກັນເນາະ ພະຍາຍາມຮັກສາກວດກາເບິ່ງສະມາຊິກຂອງພວກທ່ານ ຈະເປັນການຕອນຊ່ວຍ ເພິ່ນຈະເຂົ້າມາຄອກ ກິນອີ່ມແລ້ວເຂົ້າມາຄອກກະນອນເນາະ ກະເບິ່ງເນາະ ເບິ່ງໂລດບັນດາທ່ານ. ມື້ນີ້ເອົາສ່ຳນີ້ສາກ່ອນ ອວຍໄຊໃຫ້ພວກທ່ານຈົ່ງມີສຸຂະພາບແຂງແຮງເນາະ ເບິ່ງແຍງສັດພວກທ່ານໃຫ້ດີໆກໍແລ້ວກັນ. ສຳລັບມື້ນີ້ສະບາຍດີ.